ເນາະ ໃຫ້ເພິ່ນປົວໃຫ້ເຊົາ ຢ່າໄປຮ້າຍເພິ່ນເດ້. ມັນຢາກ ຫົວເຂົ່າລາວຢາກແຂງເນາະ ເອັນຈ່ອງທັງຂະນອງເຮົານີ້ ທັງອັນນີ້ ມັນຕຶງແຮງພີ່ນ້ອງ. ມັນຕ້ອງໃຊ້ເວລາຄືເວົ້າຫັ້ນແຫຼະເນາະ ເພື່ອຊິອັນນັ້ນໄດ້. ແຕ່ລາວກໍມີນ້ຳມີນວນຂຶ້ນຫຼາຍເນາະ. ສັງເກດເບິ່ງແຂນລາວນີ້ພີ່ນ້ອງເອີຍ. ນີ້ ແຂນລາວນີ້ມັນ ມື້ນັ້ນມີແຕ່ເຫັນໂຄງກະດູກເນາະ ອັນນີ້ມື້ນີ້ຍັງວ່າເຕັມຂຶ້ນມາແລ້ວ ພາຍໃນອາທິດໜຶ່ງເດີພີ່ນ້ອງເດີເນາະ. ຮອດອາທິດແລ້ວບໍ່ສາວແພດ? ເພິ່ນກໍຢາກເມືອບໍ່? ຫື? ຢາກເມືອບໍ່? ເມືອກໍອົດເອົານັ້ນແຫຼະ ແບບວ່າຄືສົມມຸດວ່າເຈົ້າເມືອຕອນເວັນ ເຈົ້າຕອນແລງເຈົ້າກໍມາຊັ້ນ ໄດ້ຢູ່ບໍ່? ຕອນແລງມານອນນຳລາວ ປະໃຫ້ເພິ່ນຢູ່ຜູ້ດຽວກໍບໍ່ໄດ້ເດ້ ສາວແພດເພິ່ນ ເວລາອັນເຂົ້າອັນວ່າຫ້ອງນົງຫ້ອງນ້ຳ ເວລາລາວເປັນຫຍັງມາເດ້ຊັ້ນເນາະ. ເວົ້າ ລູກເຕົ້າ ບໍ່ໃສ່ໃຈນຳ ຄືເອື້ອຍເພິ່ນ ເພິ່ນນັ້ນແຫຼະ ໃຫ້ເບິ່ງກໍເບິ່ງບໍ່ເປັນ. ເພິ່ນຍືດແຂ້ງໃຫ້ເຈັບເນາະ. ເຈັບຕິ? ເພິ່ນຍືດໄດ້ໃຫ້ມັນຍ່າງໄດ້ເດ້. ເຊົາແລ້ວບາດນີ້ພີ່ນ້ອງເອີຍເນາະ ກົ້ມຕໍ່ຊໍ ເວົ້າວ່າຊິເມືອປ້າໂດຍເຊົາເລີຍບາດນີ້ເອີຍເນາະ ຊິເມືອປ້າບັດເຊົາ ບໍ່ເຊົາແລ້ວເຮີ້ຍ. ເນາະ ທັກທາຍສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພົບພໍ້ກັນກັບບ່າວຈັນ ບັນຍາກາດຕອນສວຍໆໜ້ອຍໜຶ່ງເນາະ. ມື້ນີ້ຝົນຕົກ ຫາກໍອອກຈາກຫ້ອງໄດ້ພີ່ນ້ອງເອີຍ ບ່າວຈັນກໍໄດ້ ໂທ້ເນາະ ທັງລົມທັງຝົນເມື່ອຄືນນີ້ກໍໄດ້ພີ່ນ້ອງເອີຍ. ເອົາເນາະ ກະພາພີ່ພານ້ອງເຂົ້າມາເບິ່ງມາຊົມບັນຍາກາດຢູ່ພາຍໃນຄລີນິກ ຫຼືວ່າໂຮງແພດໂຮງໝໍຄືເກົ່າເດີ. ມື້ນີ້ກໍໄດ້ ກ່ອນຊິລ່ຳລາພາກັນກັບກ່ອນວ່າຊັ້ນຊະ ມື້ນີ້ພີ່ນ້ອງເອີຍເນາະ ເພາະວ່າມາຫຼາຍມື້ແລ້ວ. ທາງບ້ານທາງຊ່ອງພຸ້ນກະປູປາໜ້າໜຽວກະລ່ຳລໍຄອຍຢູ່ວ່າຊັ້ນຊະພີ່ນ້ອງເນາະ. ກະເອົາ ວ່າຊັ້ນຊະ ມື້ນີ້ກະທາງບ່າວຈັນກະຊິແວະເຂົ້າມາທັກຖາມເບິ່ງຄ່າຫືຄ່າຢາ ແລະກະ ໂອ້ຍ ພີ່ນ້ອງເອີຍ ໜັກອົກໜັກໃຈຢູ່ ທາງພວກເຮົາກໍໄດ້ ທາງບ່າວບຸນສາລະວັນຖ່າຍທຳລົງໄປມື້ເຊົ້ານີ້ກະແມ່ນ້ອງວິເນາະ ປ້າເພິ່ນ ພີ່ນ້ອງເອີຍ ຜູ້ເປັນປ້າບໍ່ຢາກຢູ່ແລ້ວເນາະ. ລາວເມື່ອຍຢູ່ແລ້ວວ່າຊັ້ນ ລາວຢາກກັບບ້ານຢ່າງດຽວເລີຍເນາະ. ເຮັດຈັ່ງໃດເດ້ບາດນີ້ພີ່ນ້ອງເອີຍ ກະເອົາເນາະ ມີແຕ່ວ່າຍົວະໃຫ້ລາວຢູ່ຫັ້ນແຫຼະພີ່ນ້ອງເອີຍ ເພື່ອສຸຂະພາບຂອງນ້ອງແມ່ນ້ອງວິເນາະ. ຢາກໃຫ້ຫາຍໃຫ້ເຊົາຫັ້ນແຫຼະວ່າຊັ້ນຊະ ກະມີແຕ່ລາວນີ້ແຫຼະເນາະ ຜູ້ທີ່ຈະເບິ່ງຈະແຍງຕະຫຼອດເວລາໄດ້ແດ່ ວ່າທາງແລມໂບ້ບໍ່ ຫຼືວ່າທາງແມ່ປ້າໃຫຍ່ບໍ່ ກະຄືຊິມາຄືລາວບໍ່ໄດ້ຫັ້ນນະເນາະ. ເອົາ ກະດຽວຕິດຕາມເບິ່ງກ່ອນເນາະພີ່ນ້ອງເນາະ ມື້ນີ້ກະເປັນຈັ່ງໃດວ່າຊັ້ນຊະ. ໄປເນາະ ເຂົ້າໄປເບິ່ງ ອະທິບາຍໃຫ້ແມ່ປ້າເພິ່ນຟັງອີກກ່ອນ. ໂອ້ຍ ສະບາຍດີ ຂອບໃຈຫຼາຍໆ ສະບາຍດີ ສະບາຍດີເນາະ. ເບິ່ງກ່ອນ ໂດຍ ມາກັບບ່າວບຸນເພິ່ນຄືເກົ່າເນາະ ກະວ່າຊິເມືອປະໄດ໋ມື້ນີ້. ໄດ້ ມີແຕ່ວ່ານັ້ນ ມີແຕ່ວ່າໃຫ້ເຂົາເຈົ້າແບ່ງກັນນັ້ນຢູ່. ຄັນວ່າສົມມຸດວ່າຊິມາຕອນເຊົ້າກະດຽວ ອັນນັ້ນ ຕອນແລງມາໃຫ້ເບິ່ງພະນັກງານເຮົາເບິ່ງ ມັນຍາກຄືໂຕທີ່ແບບວ່າພາໄປຖ່າຍ ພາໄປນັ້ນ ເນາະ ພາເຂົ້າຫ້ອງນົງຫ້ອງນ້ຳແຫຼະເນາະ ມັນກໍຕ້ອງມີຍາດເບິ່ງໃກ້ຊິດນຳເນາະ. ແມ່ນໆ ລາວບັດ ໂອ້ຍ ໃຫ້ປ້າບັດບໍ່ຢູ່ ມີບັນຫາມີຫຍັງກຳລັງມາ ມັນຊິຍາກອີກຫັ້ນນະ. ແມ່ນໆ ອ້າຍ ພີ່ນ້ອງເຮັດໄດ້ເນາະ ເອົາເບິ່ງໄດ້ ໂດຍໆ ມັນຊິແບບວ່າມີ ຄັນເກີດກໍລະນີມີແນວຜິດພາດມາ ກໍຢ້ານວ່າ ກໍຕ້ອງມີຍາດເບິ່ງນຳເນາະ. ແມ່ນ ຢ້ານວ່າພີ່ນ້ອງເຂົາວ່າແນວນັ້ນແນວນີ້ໃຫ້ ໂອ້ ແມ່ນແຫຼະ ແມ່ນແຫຼະ ພີ່ນ້ອງເອີຍເນາະ ກະເອົາ ຂອບໃຈຫຼາຍໆເດີ ມື້ນີ້ໄປເບິ່ງການວາງແຜນກັນກ່ອນ ພີ່ນ້ອງ ເພິ່ນຊິຢູ່ຈັ່ງໃດເນາະ ທາງມີນ້ອງວີກັບປ້າວ່າຊັ້ນ. ໂອ້ ລາວ ເພິ່ນກຳລັງເພິກແອບກັນຢູ່ ພີ່ນ້ອງເອີຍ ທາງນີ້ເນາະ. ສະບາຍດີແມ່ປ້າ. ພີ່ນ້ອງເອີຍ ສະບາຍດີເດີ ທາງສາວແພດເດີເນາະ ສະບາຍດີ. ໃຫ້ເພິ່ນແມ່ນວ່າຮຽນຫັດອັນນີ້ບໍ່ມື້ນີ້? ເນາະ. ໂອ້ ແຕ່ວ່າອັນ ຝ່າເທົ້າລາວອັນຢາກເບັງແລ້ວເນາະ ເບັງແລ້ວ ເລີ່ມອັນນັ້ນແຫຼະ. ໂອ້ ລາວກະຢຽດອັນນັ້ນ ຖືວ່າໄດ້ຫຼາຍເຕີບເລີຍເດ້ເນາະ. ເຈັບບໍ່? ຄືເຫັນຮ້ອງອອຍໆ ມື້ເຊົ້ານີ້. ຮະ? ເຈັບບໍ່? ເຈັບເນາະ. ໝໍເພິ່ນຢາກໃຫ້ຍ່າງໄດ້ເດ້ ເພິ່ນຢາກໃຫ້ຍ່າງໄດ້ ເພິ່ນກໍເລີຍໃຫ້ເຈົ້າຢຽດແຂ້ງເນາະ. ໂອ້ ໜ້າລາວເບັງແດ່ພີ່ນ້ອງເອີຍ ບາດນີ້ເນາະ ມີນ້ຳມີນວນຫຼາຍອັນນີ້. ໂອ້ຍ ພີ່ນ້ອງເອີຍ. ວ່າມື້ກີ້ນີ້ເຂົາໄປທັນໝໍມັນຮ້າຍ ບໍ່? ລາວເຈັບບໍ່? ເຈັບແລ້ວຮ້າຍ. ບໍ່ຮ້າຍເພິ່ນເດີ ເພິ່ນປົວເຈົ້າຢາກໃຫ້ເຊົາ ບໍ່ຮ້າຍເພິ່ນເດີ ຍິນບໍ່? ເນາະ ໃຫ້ເພິ່ນປົວໃຫ້ເຊົາ. ຢ່າໄປຮ້າຍເພິ່ນເດ້. ມັນຢາກ ຫົວເຂົ່າລາວຢາກແຂງແຫຼະເນາະ ເອັນຈ່ອງທັງຂະນອງເຮົານີ້ ທັງອັນນີ້ ມັນຕຶງແຮງພີ່ນ້ອງ. ມັນຕ້ອງໃຊ້ເວລາຄືເວົ້າຫັ້ນແຫຼະເນາະ ເພື່ອຊິອັນນັ້ນໄດ້. ແຕ່ລາວກໍມີນ້ຳມີນວນຂຶ້ນຫຼາຍເນາະ. ສັງເກດເບິ່ງແຂນລາວນີ້ພີ່ນ້ອງເອີຍ. ນີ້ ແຂນລາວນີ້ມັນ ມື້ນັ້ນມີແຕ່ເຫັນໂຄງກະດູກເນາະ ອັນນີ້ມື້ນີ້ຍັງວ່າເຕັມຂຶ້ນມາແລ້ວ. ພາຍໃນອາທິດໜຶ່ງເດີພີ່ນ້ອງເດີເນາະ. ຮອດອາທິດແລ້ວບໍ່ສາວແພດ? ຮອດ ມາວັນທີ ວັນຈັນມາເນາະ. ຮອດແລ້ວ ມາວັນຈັນ ກະວັນຈັນ ມື້ນີ້ກະວັນຈັນເນາະ. ພໍດີອາທິດແລ້ວຊັ້ນນີ້ພີ່ນ້ອງ. ເພິ່ນກັບລາວກິນຫຼາຍແດ່ເນາະ. ແມ່ນ ລາວກິນຫຍັງກໍກິນຫຼາຍເດ້ພີ່ນ້ອງເອີຍ ທາງນີ້. ເອີຍ ເຮັດແນວໃດສະບາດນີ້ ແມ່ນ້ອງວິ ຊິທາງອັນ ຈື່ເຮົາໄດ້ບໍ່ມື້ນີ້? ຊື່ຫຍັງເຮົານີ້? ຊື່ຫຍັງ? ຊື່ບ່າວເພັດໜຶ່ງ. ເພິ່ນບ່າວຫຍັງ? ບ່າວຫຍັງ? ຊື່ບ່າວເພັດໜຶ່ງ. ແລ້ວແລ້ວບາດນີ້ພີ່ນ້ອງເນາະ ໄປເລີຍບາດນີ້. ມື້ວານນີ້ຍັງວ່າສາມຍອດໜໍ່ໄມ້ຕົ້ມຢູ່. ລາວມາຫາເຈົ້າມື້ວານນີ້ ລາວຊື່ແນວໃດ? ສາວ ບ່າວເພັດໜຶ່ງ. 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 ໂອ້ຍ ລາວບໍ່ຈື່ຊ້ຳເນາະ. ບອກວານນີ້ລືມກັນແຫຼະ. ບອກຢູ່ເດ້ວານນີ້ວ່າຈື່ເດີ ວ່າ ວ່າເນາະ. ນ້ອງວິບອກຢູ່ວານນີ້ ຊື່ຫຍັງ? ຊື່ຂ້ອຍ ຄິດເບິ່ງດູ ບ່າວຫຍັງ? ຄິດເບິ່ງດູ. ຂ້ອຍເອົາຮູບເອົາລູກໃຫ້ເບິ່ງມື້ວານນີ້ເດ້. ລູກສາວຂ້ອຍເອົາໃຫ້ເຈົ້າເບິ່ງວານນີ້. ບ່າວປະເຢັນ. ໂອ້ ຕາຍແທ້ ບໍ່ໄດ້ດອກເນາະ ລາວບໍ່ຈື່. ລາວເພເຢັນມື້ນີ້ບໍ່? ບ່າວປະເຢັນຕົ້ມ. ເອົາ ໄປແລ້ວພີ່ນ້ອງເອີຍ ເວົ້າໄປເລີຍ. ໂອ້ຍ ຊິເມືອປະຄົນກ່ອນມື້ນີ້ ຊິເມືອປະໄດ້ເດີມື້ນີ້ເດີ. ຊິເມືອປະເຈົ້າເລີຍໄດ໋ມື້ນີ້. ບໍ່ຈື່ຊື່ ບໍ່ຈື່ຊື່ກັນຈັກເທື່ອ ຊິເມືອປະແລ້ວມື້ນີ້ເນາະ. ຊິເມືອບ້ານປະເລີຍເດີ ຢູ່ສອງຄົນເຈົ້າເດີ. ຍິນບໍ່? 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 ຍິນ ໄດ້ຍິນເນາະ. ຕອບເລີຍ. ຊິເມືອປະກ່ອນ ຊິເມືອຢ້ຽມລູກກ່ອນ. ລູກສາວຄິດຮອດແລ້ວ ລູກຂ້ອຍຊິຄິດຮອດ ຊິເມືອກອດລູກກ່ອນ ຈັ່ງຊິມາຫາເຈົ້າໃໝ່ເດີ. ຊາໄດ້ເຈົ້າໄດ້ກອດລູກຄູ່ມື້ ລູກວິມາຢ້ຽມເລີຍເນາະ. ຂ້ອຍບັດບໍ່ໄດ້ກອດລູກອາທິດໜຶ່ງແລ້ວ. ຄິດຮອດ ບາດນີ້ຊິເມືອຫາລູກກ່ອນ. ເອົາຫຍັງບໍ່ ບັດມາ ເອົາຫຍັງບໍ່? ຂອງຝາກ ຢາກໄດ້ຫຍັງ? ໂດຍ ຢາກໄດ້ຫຍັງ? ບັດຂ້ອຍມາແຕ່ບ້ານ ຢາກໄດ້ຫຍັງ? ເຈົ້າຢາກໄດ້ຫຍັງ ເພິ່ນຊິຊື້ໃຫ້. ເອີ ຊິຊື້ໃຫ້ ບໍ່ ຈະຢາກໄດ້ຫຍັງ? ເອີ ເວົ້າຊິເມືອປ້າລາວ ບໍ່ເວົ້ານຳເລີຍບາດນີ້ພີ່ນ້ອງເອີຍ ເນາະ ເອີຍ ຊິເມືອປ້າແລ້ວ ມື້ນີ້ຊິເມືອບ້ານປ້າກ່ອນ ຊິໃຫ້ຊຸມເຈົ້າຢູ່ນຳແພດນຳໝໍເດີ ຢູ່ນຳສາວແພດເພິ່ນເດີ ຢູ່ນຳສາວແພດ ໃຫ້ສາວແພດເບິ່ງ ໂດຍ ລະວ່າ ເນາະ ເອີ ຊ່ວງນັ້ນກະລູກວິເລີກໂຮງຮຽນ ເພິ່ນກະລູກວິມາເນາະ ເອີ ແລ້ວກະແລມໂບ້ມາ ເດີ ຜັດປ່ຽນກັນ ຈັກຊິເຮັດແນວໃດຊັ້ນເນາະ ສາວແພດເນາະ ເອີ ທາງແມ່ປ້າເພິ່ນກະຢາກເມືອບໍ່? ຢາກເມືອບໍ່? ເມືອກະອົດເອົານັ້ນແຫຼະ ແບບວ່າຄືສົມມຸດວ່າເຈົ້າເມືອຕອນເວັນ ເຈົ້າຕອນແລງເຈົ້າກະມາຊັ້ນ ໄດ້ຢູ່ບໍ່? ເອີ ຕອນແລງມານອນນຳລາວ ປະໃຫ້ເພິ່ນຢູ່ຜູ້ດຽວກະບໍ່ໄດ້ເດ້ ສາວແພດເພິ່ນ ເວລາອັນເຂົ້າອັນວ່າຫ້ອງນົງຫ້ອງນ້ຳ ເວລາລາວເປັນຫຍັງມາເດ້ຊັ້ນເນາະ ເອີ ເວົ້າໃຫ້ມີຍາດຢູ່ນຳຜູ້ໜຶ່ງໃຄຢູ່ເນາະ ເອີ ອາໄສເຈົ້າຫັ້ນແຫຼະເນາະ ເຫັນວ່າບຸນເພິ່ນຈ້າງອັນ 300,000 ເພິ່ນບໍ່? ຈ້າງໃຫ້ຢູ່ນຳເນາະ ດຽວບັດມື້ມາພຸ້ນເດີ ບັດຂ້ອຍເດີ ບັດມື້ຂ້ອຍມາ ຂ້ອຍຊິເອົາເງິນໃຫ້ເນາະ ເອີ 300,000 ດຽວຂ້ອຍຊິໃຫ້ເປັນ 4-5 ແສນເລີຍເນາະ ວ່າແຫຼະເດີ ກໍໃຫ້ຢູ່ນຳລາວເດີ ຢາກໃຫ້ລາວເຊົາເນາະ ເພາະວ່າງົບນຳບ່າວຈັນກະຍັງມີຢູ່ 2,500,000 ເນາະ ຜັດປ່ຽນກັນຈ່າຍແຕ່ລະມື້ກັບບ່າວບຸນເພິ່ນເນາະ ຈົນເທົ່າງົບເບິດພຸ້ນແຫຼະ ໂອ້ຍ ຮູ້ຈັກຄວາມແທ້ບາດນີ້ເນາະ ຂອບໃຈບໍ່? ຂອບໃຈເນາະ ເອົາ ໜຸ່ມໃໝ່ ໜຸ່ມໃໝ່ ຂອບໃຈເດີ ຢູ່ດີມີແຮງເດີ ເວົ້ານຳລະຢູ່ດີມີແຮງ ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເດີ ໃຫ້ໝັ້ນໃຫ້ຍືນເດີ ພໍ່ອຳພອນ ພໍ່ອຳພອນ ແມ່ຕິກ ແມ່ຕິກ ເອີ ເນາະ ອັນຄອບຄົວເພິ່ນເນາະ ເພິ່ນສົ່ງເງິນມາຈ່າຍຄ່າຫືດຄ່າຢາໃຫ້ເຈົ້ານີ້ແຫຼະເນາະ ໂອ້ຍ ໃຫ້ພອນເພິ່ນເບິ່ງດູ ເອີ ໃຫ້ພອນໃໝ່ເບິ່ງຢູ່ ບໍ່ຕ້ອງສອນຢູ່ບາດນີ້ ເອີ ເວົ້າໃໝ່ເບິ່ງຢູ່ ເວົ້າເອງ ໄດ້ບໍ່? ເວົ້າເບິ່ງດູ ຂອບໃຈ ຂອບໃຈ ຂອບໃຈເດີ ຂອບໃຈເດີ ພໍ່ອຳພອນ ພໍ່ອຳພອນ ແມ່ຕິກ ແມ່ຕິກ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນໃຫ້ຍືນ ຍືນໃຫ້ຍາວ ໃຫ້ຍາວ ໂອ້ຍ ເວົ້າຫຼາຍບໍ່ໄດ້ເນາະ ເວົ້າສັ້ນນີ້ໄດ້ຢູ່ເນາະ ຂອບໃຈຫຼາຍໆ ຊິຈ່າຍຄ່າຢາໃຫ້ເນາະ ເອີ ໂອ້ຍ ດຽວເລີຍພີ່ນ້ອງເອີຍເນາະ ລາວອາດຊິເປັນກຳມະພັນໄດ໋ເນາະ ສັງເກດເບິ່ງກໍສອງນ້ອງລະເອື້ອຍລາວແຕ່ລະຄົນ ເອື້ອຍກະຈະປ້ຳໆເປີໆໜ້ອຍໜຶ່ງ ລາວກະຊິໜັກກວ່າໝູ່ແດ່ເນາະ ອາດຈະຢ້ານເປັນກຳມະພັນພີ່ນ້ອງເອີຍ ແລ້ວເອົາລົງບາດນີ້ ແຕ່ລູກບິເພິ່ນກະຄືກັນເດ້ ອັນລູກລາວນີ້ກະແບບວ່າຢາກໜ້ອຍໜຶ່ງ ລູກເພິ່ນກະ ແຕ່ວ່າຊິໄຄແດ່ ເພາະວ່າລາວໄດ້ຮຽນ ລາວໄດ້ເຂົ້າໂຮງຮ່ຳໂຮງຮຽນ ລາວອາດຊິໂອເຄຂຶ້ນ ໂອເຄຢູ່ ແຕ່ວ່າບັດຢາກເວົ້າຫຍັງກະເວົ້າໄດ້ ອັນນັ້ນກະໄດ້ ລູກເພິ່ນຫັ້ນນະ ລູກສາວເພິ່ນນະ ຢ້ານເປັນກຳມະພັນບໍ່ຈັກເນາະ ເອີຍ ກິນເຂົ້າແລ້ວມື້ນີ້ເນາະ ກິນແລ້ວບໍ່? ກັບຫຍັງມື້ນີ້ ເພິ່ນເອົາຫຍັງໃຫ້ກິນ? ມີຫຍັງເພິ່ນເອົາໃຫ້ກິນມື້ນີ້? ບໍ່ຈັກ ກິນເຂົ້າປຽກ ເອີ ເນາະ ເຂົ້າປຽກກະບໍ່ເຂົ້າປຽກເດ້ ເວົ້າເນາະ ຈື່ນີ້ກວ່າ ເອີ ເພິ່ນເອົາຫຍັງໃຫ້ກິນ ຈື່ເດີບັດນີ້ເດີ ມາມື້ໜ້າຖາມກິນກັບຫຍັງ ບອກເພິ່ນເລີຍເດີ ມີແຕ່ຂັ້ນຕອນຕໍ່ໄປຄືມີແຕ່ພະຍາຍາມໃຫ້ລາວເຮັດໂຕນີ້ບັດນີ້ເນາະ ເອີ ແພດໝໍກໍຊ່ອຍລະດັບໜຶ່ງແລ້ວ ສິ່ງສຳ ຄຸມເອົາ ບໍ່ຄຸມກໍບໍ່ໄດ້ ເອີ ຄຸມກໍບໍ່ເຮັດ ບໍ່ໄດ້ຄຸມ ແມ່ນ ອັນນັ້ນແຫຼະ ລາວຈັ່ງເປັນແບບຊີ້ນະເນາະ ຢູ່ເຮືອນ ຄຸມກໍ ແມ່ນ ໄດ້ນັ່ງເຝົ້າຄຸມເອົາ ຄຸມໃຫ້ເຮັດ. ເຂົາບໍ່ຄຸມກໍຄືບໍ່ເຮັດ. ເພາະວ່າ ຄັນໄດ້ບອກກໍຕ້ອງໄດ້ເຮັດ. ບໍ່ບອກກໍຄືບໍ່ເຮັດ. ເອີ ແບບນີ້ແຫຼະນີ້ ຄຳວ່າບໍ່ບອກລາວກໍບໍ່ເຮັດເນາະ. ບໍ່ເຮັດ. ຊີ້ແຫຼະ ລາວຢູ່ເຮືອນລາວກໍປະລາວນອນໄວ້ ກະແມງວັນຕອມໂຫໆຢູ່ຫັ້ນແຫຼະ ແຕ່ລະມື້ຫັ້ນນະ. ເພາະວ່າລູກກໍໄປໂຮງຮຽນ ປ້າຄືເວົ້າແລ້ວ ນອນຢູ່ຫັ້ນແຫຼະ ຢູ່ຕາລ່າງເຮືອນ ຈົນເທົ່າຍາມເພິ່ນຢາກເອົາມາໃຫ້ກິນພຸ້ນແຫຼະ ແມ່ນຫຍັງກໍໄດ້ນະ ລາວກໍເລີຍເປັນແບບຊີ້ຫັ້ນນະ. ມັນຫຼາຍປີຜະສົມກັນມາ. ຄຳວ່າມີຄົນຢູ່ກຳກັບນຳລາວແດ່ ກໍເອົາເຂົ້າເອົານ້ຳບອກສອນລາວ ກໍຄືຊິບໍ່ເປັນປານນີ້ດອກ. ອັນນີ້ເພິ່ນ ໂອ້ ພີ່ນ້ອງເອີຍເນາະ. ລູກເຕົ້າ ຕ້ອງໃສ່ໃຈນຳ ຄືເອື້ອຍເພິ່ນ ເພິ່ນນັ້ນແຫຼະ ໃຫ້ເບິ່ງກໍເບິ່ງບໍ່ເປັນ. ເພິ່ນຍືດແຂ້ງໃຫ້ເຈັບເນາະ. ເຈັບຕິ ເພິ່ນຍືດໄດ້ໃຫ້ມັນຍ່າງໄດ້ເດ້. ເສົ້າແລ້ວບາດນີ້ພີ່ນ້ອງເອີຍເນາະ ກົ້ມຕໍ່ຊໍ ເວົ້າວ່າຊິເມືອປະໂດຍເສົ້າເລີຍບາດນີ້ເອີຍເນາະ. ຊິເມືອປະບັດເສົ້າ ບໍ່ເສົ້າເດີເຮີ້ຍ ເດີ ບໍ່ຕ້ອງເສົ້າ ບໍ່ຕ້ອງເສົ້າເນາະ. ໃຫ້ເຊົາໄວໆ ໃຫ້ຍ່າງເດີບາດນີ້ເດີ. ເມືອຍ່າງຢູ່ເຮືອນ ເຮືອນກໍເຫັນວ່ານ້ຳເຂົ້າບໍ່ເຮືອນເຈົ້າ? ນ້ຳໄຫຼລົງມາແຕ່ພູພຸ້ນ ເຂົ້າອັນວ່າຫ້ອງຕາລ່າງເຮືອນລາວ ພີ່ນ້ອງເອີຍ ເພາະວ່າເຮືອນລາວກໍ່ພື້ນໃຫ້ລາວ ແຕ່ວ່າບໍ່ໄດ້ສາບນະເນາະ. ນ້ຳມັນກໍໄດ້ເຂົ້າບາດນີ້. ໂອ້ຍ ມີໂອກາດອັນໃຫ້ຊ່າງເພິ່ນມາສາບອັນດິນບລັອກໃຫ້ ນ້ຳມັນໄຫຼເຂົ້າເຮືອນລາວ ຕາລ່າງເຮືອນ ຊິປ່ອຍປາກໍໄດ້ເດ້. ນ້ຳມັນຢູ່ພູ ຫຼາຍພູ ຫຼາຍເທິງພູລົງມາ. ໂອ້ຍ ຝົນກໍແຮງໂພດເນາະ ຝົນກໍພຸ້ນເບິດຄືນ. ໂພດອີ່ຫຼີ. ເອີຍເນາະ ເຮັດອີ່ໃດສະປ້າບາດນີ້ເນາະ ຢ່າປະລາວເດີ. ເວລາຊຸມຂ້ອຍບໍ່ຢູ່ກະຢ່າປະລາວ ຢູ່ນຳລາວ. ລາວຢາກນັ້ນເດ້ເນາະ ຢາກໂງ່ຍ ເຈົ້າວ່າຢາກ ເອີ ແນມຂຶ້ນໜ້ານະ. ແງນ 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 ເອີ ແນມເພິ່ນເວົ້ານຳ ແນມພີ້ ແນມພີ້ ເພິ່ນນະ ເພິ່ນເວົ້ານຳ ບໍ່ກົ້ມ. ໂອ້ຍ ເນາະ ດີຂຶ້ນຢູ່ ກະຈັກພຸ້ນແຫຼະເນາະ. ອັນວັນທີ 6 ທີ 7 ນີ້ກະຊິມີອັນອອກພັນສາແລ້ວນີ້ພີ່ນ້ອງເອີຍເນາະ. ຄຳວ່າຈັກວ່າຊິໄດ້ແລ່ນຂຶ້ນມາກ່ອນບໍ່ຈັກ ຢ້ານມັນເຫິງໂພດ ເພາະວ່າມື້ນີ້ກະທີ 29 ບໍ່? ທີ 29 ມື້ນີ້ ຍັງອີກອັນຫຼາຍມື້ຢູ່ເນາະ. ຄິດວ່າຊົງຊິໄດ້ອັນວ່າເຂົ້າພັນສາ ອອກພັນສາຢູ່ພຸ້ນກ່ອນ ແຕ່ວ່າຄືຊິໄດ້ແລ່ນຂຶ້ນມາກ່ອນຢູ່ ປະມານວັນທີ 3 ທີ 4 ນີ້ແຫຼະເນາະ. ມື້ສອງມື້ຊິຂຶ້ນມາເຈາະເບິ່ງເດີ. ບໍ່ໃຫ້ຢູ່ ບໍ່ໃຫ້ຢູ່ຜູ້ດຽວ ບໍ່ໃຫ້ຢູ່ສອງຄົນດອກເນາະ. ກັບມື້ນີ້ທາງບ່າວບຸນເພິ່ນຍັງບໍ່ໄດ້ຈ່າຍບໍ່ຄ່າຢາ? ໂດຍ ຕອນແລງເນາະ. ດຽວທາງເຮົາຊິຂຶ້ນໄປທາງອັນວ່າບ້ານພຸ້ນກ່ອນ ທາງເທິງກ່ອນ ທາງບ້ານສະກີກ່ອນ. ດຽວຊິລົງມາເດີ. ດຽວຊິອັນແວະເຂົ້າມາຈ່າຍຄ່າຢາໃຫ້ອີກເນາະ. ດຽວຢ່າລືມເດີ ບັດຂອງຂ້ອຍນັ້ນ ບັດຂ້ອຍມາລອບໜ້າພຸ້ນເດີ. ຊິເອົາເງິນໃຫ້ເດີ. ເຊັນໄວ້ກ່ອນເດີເນາະ. ຕິດໜີ້ເຈົ້າໄວ້ກ່ອນ ຕິດໜີ້ເຈົ້າໄວ້ກ່ອນ. ໃຫ້ເຈົ້າຢູ່ນຳລາວເດີ. ບ່າວບຸນໃຫ້ແລ້ວ 300,000 ຍັງນຳຂ້ອຍ 200,000 ເດີ. ດຽວຊິເອົາໃຫ້ເຈົ້າໃຫ້ເປັນ 500,000 ໂລດເນາະ. ນອນເຝົ້າເອື້ອຍກໍໄດ້ເງິນ ໂອ້ຍ ຫາໃສໄດ້ເນາະ. ໄປເຮັດວຽກຍັງບໍ່ໄດ້ຊ່ຳໄດ້ຫາ. ໄປເຮັດວຽກບໍ່ໄດ້ໄດ້ເດ້ເນາະ. ໃຜຊິຈ້າງຄູ່ມື້ນີ້? ນອນເຝົ້າຊື່ໆ. ນອນເຝົ້າ ເວລາລາວຢາກຍ່ຽວ ພາລາວໄປຍ່ຽວຊື່ໆເນາະ ສະບາຍ. ຢາກນອນກໍນອນນີ້ເນາະ. ຕຽງເພິ່ນກໍໃຫ້ນອນ ຕຽງກໍງາມໆ ສະອາດຊ້ຳເນາະ. ຢາກອາບນ້ຳກໍໄປອາບຢູ່ຫ້ອງນ້ຳເນາະ. ຢາກນັ້ນກໍໄປອາບເນາະ. ເຊັດເອົາບໍ່ລາວນ້ຳນີ້ ຄືອາບ ອາບບໍ່? ພາເພິ່ນອຸ້ມໄປເນາະ. ອຸ້ມໄປຫ້ອງນ້ຳຢູ່ຂ້າງລ່າງນີ້ເນາະ. ຄືຊິບໍ່ມີກິ່ນໝິ່ນດອກບາດນີ້ເນາະ. ຫອມກຸ້ມໆແຫຼະເນາະ. ຫອມຢູ່ບໍ່ບາດນີ້? ສີດນ້ຳຫອມເອົາເດີ. ຫອມບໍ່? ຕອບເພິ່ນເບິ່ງດູ. ໂອ້ ຫອມ. ຜົມກໍເລີ່ມຍາວແລ້ວເດ້ບາດນີ້ພີ່ນ້ອງເອີຍ. ລາວກໍໄດ້ຕັດຜົມໃຫ້ລາວ ເພາະວ່າມີເຫົາເນາະ ຕອນນັ້ນ. ແຕ່ກີ້ຜົມຍາວ ຜົມອັນນັ້ນ ແຕ່ວ່າລາວບໍ່ໄດ້ຄົວ ລາວບໍ່ໄດ້ສະໄດ້ຫຍັງຫັ້ນແຫຼະເນາະ ເຫົາ. ຕັດນີ້ສະບາຍ. ຕັດແບບນີ້ສະບາຍແລ້ວ ໂອເຄແລ້ວ ມັນຈັ່ງບໍ່ຫຍຸ້ງບໍ່ຍອງເນາະ. ໂອ້ ໄດ້ເສື້ອອັນມາແຕ່ໃສມື້ນີ້ ຄືອັນມີເສື້ອແມນຢູພຸ້ນມື້ນີ້. ຮະ? ເສື້ອເຈົ້າບໍ່? ໂອ້ ຊັກ ປຽກໝົດ. ປຽກເບິດແຫຼະ ຕາກຢູ່ທາງຫຼັງບ້ານພຸ້ນບໍ່? ເສື້ອອັນຊື້ມາໃຫ້ລາວກໍໂຕດຽວໜຶ່ງມື້ນັ້ນ. ເອົາມື້ໜ້າເດີ ມື້ໜ້າຊິຊື້ເສື້ອມາໃຫ້ອີກເດີເນາະ. ຈຶ້ງເບິ່ງເລີຍບາດນີ້ພີ່ນ້ອງເອີຍເນາະ. ເອົາໃຫ້ແພດໝໍເພິ່ນພານວດເດີ ພາຍ່າງເດີ. ຮັກສາຕົວເອງກ່ອນ ດຽວບ່າວຈັນຂຶ້ນໄປທາງເໜືອກ່ອນ ດຽວຊິກັບມາໃໝ່ເນາະ. ດຽວຂາເມືອຊິແວະມາເດີ. ໂດຍ ລະຫວາ? ໄປ ໄປກ່ອນ ໄປປະກ່ອນບາດນີ້ ເວົ້າເມື່ອຍແຫຼະເນາະ. ສະບາຍດີ ສະບາຍດີໂຍ. ສະບາຍດີກ່ອນ. ສະບາຍດີ. ຢູ່ດີມີແຮງເດີ. ສະບາຍດີ. ລາວບໍ່ຍອມ ລາວບໍ່ຈື່ຊື່ນີ້ແຫຼະພີ່ນ້ອງເອີຍ. ຂ້ອຍຊື່ບ່າວຈັນເດີ ຊື່ຈັນ. ຈື່ລາວບໍ່? ບ່າວຈັນ ບ່າວຈັນ. ຈື່ເດີມື້ນີ້ເດີ ຈື່ເດີ ມື້ແລງຊິມາຖາມໃໝ່ ຈື່ເດີ. ຈື່ລາວບໍ່? ເວົ້າຢູ່ ບ່າວຫຍັງນີ້? ບ່າວຈັນ. ເອົາອີກ ບ່າວຫຍັງນີ້? ບ່າວຈັນ. ເອົາລອງເບິ່ງບາດນີ້ ມາບັດໜ້າເດີ ຈະໃຫ້ບອກອີກ ບ່າວຈັນເດີ. ອັນນີ້ຊື່ຫຍັງອັນນີ້? ຊື່ປ້າຟ້າງາມ. ແນ່ນ ຊື່ປ້າ ບັດຊື່ເອື້ອຍຕົວເອງບັດຈະຮູ້. ເຈົ້າຊື່ຫຍັງເຈົ້ານະ? ເຈົ້ານະຊື່ຫຍັງ? ຊື່ຂ້ອຍ ຊື່ປ້ອມ. ຊື່ປ້ອມ. ແມ່ນບໍ່? ຫາ ຊື່ຕົວເອງກໍຍັງຮູ້ ຊື່ຜູ້ນີ້ກໍຍັງຮູ້ ຊື່ຂ້ອຍກໍບ່າວຈັນເດີ. ນີ້ ນີ້ເດ້. ສາວແພດ. ສາວແພດ. ງາມບໍ່? ງາມ. ໂອ້ຍ ເອົາ ທາງບ່າວຈັນໄປປະກ່ອນ ບາຍບາຍ ບາຍບາຍ. ບາຍບາຍກ່ອນ ບາຍບາຍກ່ອນ ບາຍບາຍ. ໂອ້ ຊິແມ່ນລາວເຄີຍເບິ່ງນີ້ເນາະ ເພາະວ່າເບື້ອງນີ້ອັນມາຫຍຸ້ງມາຍອງ ລາວກໍຍັງຍົກແຕ່ເບື້ອງນີ້ພີ່ນ້ອງເອີຍ. ເອົາ ໂອເຄ ໄປປະກ່ອນເດີສາວແພດເດີ ດຽວຊິແວະເຂົ້າມາເດີ. ສະບາຍດີເນາະ ສະບາຍດີເດີປ້າ ປ້າຍອງບໍ? ປ້າຫຍັງເກາະ? ຊື່ເຈົ້ານະ ຊື່ເຈົ້າຊື່ ຮະ? ງອງ. ປ້າງອງ ອັນນັ້ນປອງເນາະ ຊື່ງອງ ຊື່ປອງ. ໂອ້ ໂດຍ ໂດຍ ໂດຍ. ລະວັງລົ້ມເດີ ລະວັງລົ້ມເດີ ໄປປະກ່ອນເດີ. ໄປ ໄປ ພີ່ນ້ອງເອີຍເນາະ ໄປເກັບການເກັບງານຢູ່ທາງພຸ້ນກ່ອນ ດຽວຊິວົນມາຈ່າຍຄ່າຂາຍຢາເພິ່ນກ່ອນຊິກັບບ້ານເນາະ. ກະຍົວະໃຫ້ທາງອັນວ່າປ້າຍອງເພິ່ນ ປ້າງອງບໍ ປ້າງອງເພິ່ນຢູ່ນຳນີ້ແຫຼະ ມີແຕ່ລາວຜູ້ດຽວນີ້ແຫຼະ ຜູ້ທີ່ຈະຢູ່ເດ້ພີ່ນ້ອງເອີຍເນາະ. ຜູ້ອື່ນກໍບໍ່ຢາກຢູ່ເດ້ເນາະ. ເອົາເນາະ ໂອເຄ ພີ່ນ້ອງ ຍົວະເພິ່ນກ່ອນ ເພາະວ່າມື້ນີ້ເບິດເວລາ ຊິພາກັນກັບບ້ານກ່ອນພີ່ນ້ອງເອີຍເນາະ. ໃຄຢູ່ທັງແພດທັງໝໍເພິ່ນກະເບິ່ງເທກແຄຢ່າງດີເນາະ ນີ້ເດ້ ແບບໃກ້ຊິດຂະໜາດໃດເພິ່ນກໍໄດ້ພີ່ນ້ອງເອີຍເນາະ. ວ່າຊິປະໃຫ້ລາວຢູ່ຜູ້ດຽວບໍ່ໄດ້ເນາະ ຕ້ອງມີຍາດຜູ້ໃກ້ຊິດຢູ່ນຳວ່າຊັ້ນພີ່ນ້ອງເອີຍ. ພໍໄດ້ພາເຂົ້າຫ້ອງນົງຫ້ອງນ້ຳນີ້ແຫຼະ ກັບຢ້ານເພິ່ນເປັນຫັ້ນເປັນນີ້ມາແລ້ວກໍທາງແພດທາງໝໍເພິ່ນກໍຢ້ານເປັນໂທດຄືກັນວ່າຊັ້ນ. ພໍໄດ້ເບິ່ງນຳກັນເນາະ. ເຮັດຢູ່ຫັ້ນແຫຼະເດີ ຈັ່ງແຂງແຮງ. ໄປຊະພີ່ນ້ອງ ລາກ່ອນ ຄລິບນີ້ສະບາຍດີ ສະຫວັດດີເດີ ເບິດສູ່ຄູ່ສູ່ຄົນເດີເນາະ. ເຈີກັນໃໝ່ພີ່ນ້ອງ ຂອບອົກຂອບໃຈຫຼາຍໆ.